ຢາກມີລາຍໄດ້ຈາກໂລກອອນລາຍເນາະ, ໂລກໂຊຊຽວ, ບໍ່ວ່າຈະເປັນທາງເຟສບຸກ ຫຼືວ່າຢູທູບ ຫຼືວ່າຕິກຕັອກ ອັນໃດກໍແລ້ວແຕ່ເນາະພີ່ນ້ອງເນາະ ທີ່ສາມາດສ້າງລາຍໄດ້ໄດ້ໂດຍການຜະລິດຄອນເທັນ ຫຼືວ່າການເຮັດຄອນເທັນເນາະ. ກ່ອນອື່ນ ພີ່ນ້ອງຕ້ອງເອົາຕົວເອງອອກຈາກ ເພິ່ນເອີ້ນວ່າໂຊນທີ່ເຮົາຄິດວ່າເປັນໄປບໍ່ໄດ້ຫັ້ນນະເນາະ, ເຮົາຕ້ອງເອົາໂຊນຕົວນັ້ນອອກສາກ່ອນ. ບັດນີ້ເຮົາຕ້ອງຕັດ ບັດນີ້ນະເນາະ, ສິ່ງທີ່ເຮົາຕ້ອງຕັດ ຕັດຄວາມອາຍ, ຕັດຄວາມອາຍ, ຕັດສາຍຕາຄົນອື່ນເບິ່ງເຮົາແບບລອບຂ້າງ, ເຮົາຕັດທຸກໆຢ່າງທີ່ເປັນລົບອອກໃຫ້ໝົດ ແລ້ວຜັກດັນຕົວເອງເນາະ, ແລ້ວຜັກດັນຕົວເອງ ດຶງເອົາຄວາມກ້າຫານ, ກ້າຄິດ, ກ້າສະແດງອອກ ແລ້ວກະກ້າລົງມືທຳ ພີ່ນ້ອງ. ຈັ່ງຄ່ອຍຊິໃຫ້ເຮົາມີຕົວຕົນ, ຈັ່ງຄ່ອຍເສັ້ນທາງການເປັນຄຣີເອເຕີ ຫຼືວ່າຢູທູບເບີຂອງເຮົານີ້ ຈັ່ງຄ່ອຍຊິປະສົບຜົນສຳເລັດໄດ້ເນາະ ພີ່ນ້ອງເນາະ. ຄັນຫາກກໍລະນີຫາກເຮົາຫາກພຽງແຕ່ຄິດເນາະ, ບໍ່ກ້າເອົາໜ້າອອກກ້ອງ, ບໍ່ກ້າຢັ້ງຢືນຕົວຕົນ, ເຮົາບໍ່ກ້າສະແດງອອກ, ເຮົາບໍ່ກ້າເວົ້າຕໍ່ໜ້າກ້ອງ, ຕອນນີ້ໃຫ້ເຮົາຄິດວ່າເຮົານັ່ງເວົ້າຢູ່ຜູ້ດຽວກໍໄດ້ນະເນາະ, ເຮົານັ່ງເວົ້າຢູ່ຜູ້ດຽວແທ້ເນາະ, ແລ້ວແຕ່ເຮົາຈະເຮັດແນວໃດເນາະ ໃຫ້ຄົນສົນໃຈ, ນັ້ນເປັນເລື່ອງທີ່ຍາກທີ່ສຸດເນາະ. ຢ່າໂຊອາຍພີ່ນ້ອງ, ພີ່ນ້ອງຄິດແນວໃດ ກ້າເຮັດ ກ້າສະແດງອອກ. ໂຕນີ້ໃຊ້ຄວາມຮູ້ຄວາມສາມາດ ໃຊ້ໄອເດຍເຮົາລ້ວນໆເລີຍເນາະ. ເຮົາເປັນທັງນັກສະແດງ ເປັນທັງຜູ້ກຳກັບ ເປັນທັງຜູ້ຂຽນບົດເອງ. ດຶງອອກມາພີ່ນ້ອງ. ຈຸດໃດທີ່ວ່າເຈົ້າຄິດວ່າພອນສະຫວັນເຈົ້າທີ່ເປັນຈຸດເດັ່ນໆ ເຈົ້າດຶງອອກມາເລີຍ, ງັດຂຶ້ນມາໃຊ້. ພີ່ນ້ອງ ຄັ້ງທຳອິດ ພີ່ນ້ອງອາດຈະເຂີນອາຍ ບໍ່ລື່ນໄຫຼ. ຄັ້ງຕໍ່ໄປອາດຈະດີຂຶ້ນມາໜ້ອຍໜຶ່ງ, ຄັ້ງຕໍ່ໄປອາດຈະຢູ່ໃນລະດັບກາງໆ. ຖ້າພີ່ນ້ອງເຮັດແບບນັ້ນໄປເລື້ອຍໆ ໄດ້ຢູ່ສັກປະມານຈັກຫ້າຄລິບ 10 ຄລິບ ພີ່ນ້ອງຈະລື່ນໄຫຼເອງແລ້ວຕອນນັ້ນເນາະ. ອັນນີ້ແມ່ນສຳລັບຄົນໃໝ່ເດີ ຫຼືວ່າຄົນທີ່ບໍ່ກ້າເອົາໜ້າຕົວເອງອອກກ້ອງ, ເພາະວ່າເຮົາຕ້ອງເຮັດໃຫ້ເປັນຕົ້ນສະບັບຂອງເຮົາ 100% ທີ່ສຸດເນາະ. ຢ່າສູ່ໄປກັອບປີ້ເອົາຄົນອື່ນມາ ຫຼືວ່າເຮົາພຽງແຕ່ໄປຖ່າຍພາບແລ້ວເຮົາພາກສຽງໃສ່, ອັນນັ້ນຈະບໍ່ເປັນຕົ້ນສະບັບໄດ້ເດີພີ່ນ້ອງເດີເນາະ, ຈະບໍ່ເປັນຕົ້ນສະບັບຮ້ອຍ. ຢາກໃຫ້ເປັນຕົ້ນສະບັບຮ້ອຍ ຄືຈັ່ງເຟສບຸກເພິ່ນຕ້ອງການດຽວນີ້ ກໍຄືການເອົາໜ້າອອກກ້ອງ. ເຮົາຈະເຮັດຫຍັງທຳຫຍັງ ເຮົາກະຖ່າຍໃຫ້ເຮົາມີຢູ່ໃນໂຟກັສ ຢູ່ໃນເຟຣມຂອງໜ້າກ້ອງຫັ້ນເນາະ. ເອົາ ສຳລັບຄລິບນີ້ອອກມາບອກວ່າໃຫ້ມີຄວາມກ້າ ລົບຄວາມອາຍ ແລ້ວອະນາຄົດພີ່ນ້ອງ ເສັ້ນທາງຄຣີເອເຕີຂອງພີ່ນ້ອງຈະສະບາຍ. ມັກກະກົດໄລ້ ຖືກໃຈກະກົດແຊ ຄອມເມັນເຂົ້າມາເດີພີ່ນ້ອງເດີ ຊິໄດ້ປັບປຸງ ແລະກະແກ້ໄຂ. ຂໍຂອບໃຈ.